ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີມອບຮັບພະແນກແຜນການກົມຮ່ວມມືກັບຕ່າງປະເທດ ແລະ ໄປຂຶ້ນກັບກົມການເງິນ. ພິທີຈັດຂຶ້ນໃນວັນທີ 12 ພຶດສະພາ 2025 ທີ່ອົງການໄອຍະການປະຊາຊົນສູງສຸດ ໂດຍການເປັນປະທານຂອງທ່ານນາງ ພອນເພັດ ອຸ່ນແກ້ວ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ຄະນະພະແນກ, ຮອງພະແນກ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພິຍານ. ໃນພິທີດັ່ງກ່າວ, ທ່ານ ສຸດສະກະ ບຸນມານິດ ຫົວໜ້າກົມຮ່ວມມືກັບຕ່າງປະເທດ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານ ໂດຍປະຕິບັດຕາມຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຍົກຍ້າຍພະແນກແຜນການກົມແຜນການ ແລະ ຮ່ວມມືກັບຕ່າງປະເທດ ໄປຂຶ້ນກັບກົມການເງິນ ອົງການໄອຍະການປະຊາຊົນສູງສຸດ, ພ້ອມທັງສະຫຼຸບລາຍງານຫຍໍ້ການຈັດຕັ້ງປະຕິບັດວຽກງານຂອງພະແນກແຜນການ ຕະຫຼອດໄລຍະ 10 ປີຜ່ານມາ, ນັບຕັ້ງແຕ່ສ້າງຕັ້ງກົມແຜນການ ແລະ ການຮ່ວມມືກັບຕ່າງປະເທດເຖິງປັດຈຸບັນ, ຄືໄດ້ຕີລາຄາການຈັດຕັ້ງປະຕິບັດວິໄສທັດ 2030, ແຜນພັດທະນາ 2021 ຫາ 2025, ແຜນປະຈຳປີ, ປະຈຳ 6 ເດືອນຢ່າງເປັນປົກກະຕິ, ພ້ອມທັງປະເມີນຜົນ ແລະ ຖອດຖອນເອົາເປັນບົດຮຽນ, ໄດ້ຄົ້ນຄວ້າສ້າງແຜນພັດທະນາວຽກງານໄອຍະການປະຊາຊົນແຕ່ 2026 ຫາ 2030 ສຳເລັດ, ໄດ້ຄົ້ນຄວ້າປະກອບຄຳເຫັນໃສ່ຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2021 ຫາ 2025 ແລະ ແຜນພັດທະນາ 5 ປີ 2026 ຫາ 2030. ຫຼັງຈາກນັ້ນກໍໄດ້ລົງນາມເຊັນບົດບັນທຶກການມອບຮັບໜ້າທີ່ຢ່າງເປັນທາງການ.